ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ແມ່ນ້ຳຊອງ ວັງວຽງນັ້ນເອງພີ່ນ້ອງ. ການຂີ່ເຮືອຫາງຍາວຂຶ້ນລ່ອງແມ່ນ້ຳຊອງນີ້ກໍຖືວ່າເປັນກິດຈະກຳທີ່ບໍ່ຄວນພາດເນາະ. ຖ້າຫາກວ່າໄດ້ມາວັງວຽງ ຕ້ອງມານັ່ງພີ່ນ້ອງ, ຕ້ອງໄດ້ມາຂີ່ເຮືອແບບນີ້ເພື່ອເບິ່ງຊົມບັນຍາກາດວັງວຽງ ແລ້ວກະພູຜາປ່າໄມ້. ໄດ້ຊື່ວ່າເປັນເມືອງແຫ່ງພູຜາປ່າໄມ້ ແລະ ສາຍນ້ຳພີ່ນ້ອງເອີຍ. ລອງມາເບິ່ງວ່າຊ່ວງນີ້ຈະເປັນຈັ່ງໃດ ບັນຍາກາດຢູ່ທີ່ແມ່ນ້ຳຊອງ. ອຸ່ນໃຈເລາະເບິ່ງເຂດເມືອງວັງວຽງມື້ເຊົ້ານີ້ ກະຖືວ່ານັກທ່ອງທ່ຽວນີ້ນ້ອຍລົງໄປເລື້ອຍໆ ພີ່ນ້ອງ. ສ່ວນວ່າຊາວຢູໂຣບເນາະ ຫຼືວ່າຝຣັ່ງ ກະບໍ່ເຫັນຫຼາຍປານໃດລະພີ່ນ້ອງ. ສ່ວນໃຫຍ່ກະຈະເປັນນັກທ່ອງທ່ຽວຈີນຫຼາຍກວ່າພີ່ນ້ອງເນາະ ຊ່ວງນີ້. ແລ້ວຕອນນີ້ກໍຄືຕອນແລງທີ່ວ່າຕາເວັນໃກ້ຈະຕົກດິນພີ່ນ້ອງ. ດຽວເຮົາຈະມາເບິ່ງບັນຍາກາດນຳກັນ. ປົກກະຕິແລ້ວກໍຈະຂີ່ຂຶ້ນໄປເນາະ, ຂຶ້ນໄປໜ້ອຍໜຶ່ງພີ່ນ້ອງ, ຂຶ້ນໄປແລ້ວຮອດຈຸດທີ່ວ່ານ້ຳຕື້ນ ມີຫີນຫຼາຍ, ເພິ່ນກໍຈະລ້ຽວໂຄ້ງຂີ່ລ່ອງກັບໄປຢູ່ທາງໃຕ້. ລ່ອງແມ່ນ້ຳຊອງໄປໃຕ້ພຸ້ນ. ຊ່ວງນີ້ກໍຖືວ່າເປັນປາຍລະດູແລ້ງເນາະ, ເລີ່ມຈະເຂົ້າລະດູຝົນພີ່ນ້ອງ. ຕື່ມຈັກໜ້ອຍແມ່ນ້ຳຊອງນີ້ກໍຈະບໍ່ໃສເປັນແບບນີ້ລະ, ຈັກໜ້ອຍນ້ຳຂຸ່ນລະພີ່ນ້ອງ. ເພາະວ່າຊ່ວງນີ້ກໍຝົນຕົກລົງມາເລື້ອຍໆ ພີ່ນ້ອງເອີຍ. ຕາເວັນກໍໃກ້ຕົກດິນ, ສັງເກດເບິ່ງທາງໜ້າພຸ້ນພີ່ນ້ອງ. ຕາເວັນນີ້ຖືວ່າເລີ່ມລັບຂອບຟ້າແລ້ວເນາະ. ພູຜາຢູ່ທາງໜ້າພຸ້ນ ໂອ້ຍ ສະອອນ. ວັງວຽງມາຍາມໃດກໍງາມຍາມນັ້ນພີ່ນ້ອງ. ກໍມີນັກທ່ອງທ່ຽວ ບໍ່ວ່າຈະເປັນຊາວລາວ ຊາວຕ່າງປະເທດ ນັ່ງຈິບເບຍເບົາໆ ພີ່ນ້ອງ ຢູ່ແຄມນ້ຳແບບນີ້ກໍຖືວ່າສຸດຍອດເລີຍລະເນາະ ບັນຍາກາດ. ກໍຄືອຸ່ນໃຈເວົ້າໄປ ຊ່ວງນີ້ນັກທ່ອງທ່ຽວບໍ່ຫຼາຍປານໃດ. ປົກກະຕິແລ້ວຖ້າເປັນຊ່ວງພີກຊີຊັນເນາະ ຫຼືວ່າເປັນຊ່ວງລະດູການທ່ອງທ່ຽວນີ້ ໂອ້ຍ ຕອນແລງແບບນີ້ພີ່ນ້ອງ ປະມານ 4-5 ໂມງແລງແບບນີ້ ແບບນີ້ເນາະ ເຮືອຫາງຍາວແບບນີ້ ຂຶ້ນໆລ່ອງໆນີ້ສຸດຍອດເລີຍແຫຼະ ເຕັມແມ່ນ້ຳຊອງເລີຍ. ແມ່ນ້ຳຊອງປີນີ້ກໍຖືວ່າ ຄືທຸກປີເນາະ ແຫ້ງພໍສົມຄວນ. ມີບາງບ່ອນບາງຈຸດນີ້ກະເຮືອນີ້ກະອາດຈະເກືອບດາດຮອດພື້ນພຸ້ນແຫຼະເນາະ, ເຫັນຮອດພື້ນນ້ຳ ໃຕ້ນ້ຳພີ່ນ້ອງ, ເຫັນຮອດຂີ້ດິນພຸ້ນແຫຼະເນາະ. ເຂດນີ້ກະຈະເປັນຮ້ານອາຫານຕ່າງໆ ລຽບແຄມນ້ຳ ກະຖືວ່າບໍ່ມີຄົນ, ຮ້ານອາຫານກະໄດ້ງຽບເຫງົາພໍສົມຄວນພີ່ນ້ອງ. ອາດຈະເປັນ ບໍ່ແມ່ນວັນພັກເດ້ເນາະ. ກະຍັງມີນັກທ່ອງທ່ຽວທີ່ວ່າມາຂີ່ເຮືອ ແລ້ວກະມາລ່ອງຄາຍັກ ທູບບິງແຕ່ກີ້. ໂອ້ຍ ພີ່ນ້ອງເອີຍ ແມ່ນ້ຳຊອງນີ້ ຄົນມາຂີ່ກົງເບັງເນາະ ຫຼືວ່າທູບບິງ ສຸດຍອດເລີຍຄວາມຫຼາຍ. ແຕ່ວ່າຕອນນີ້ກໍຖືວ່າງຽບເຫງົາໄປພໍສົມຄວນ. ເຮືອນີ້ກໍຈະຂຶ້ນມາຮອດແຕ່ຈຸດນີ້ພີ່ນ້ອງ, ເພາະວ່າອອກຈາກນີ້ໄປທາງໜ້າພຸ້ນມີຫີນຫຼາຍ ແລ້ວກໍມີນ້ຳທີ່ວ່າເປັນນ້ຳຕື້ນເນາະ, ນ້ຳບໍ່ເລິກປານໃດ ອາດຈະເປັນອັນຕະລາຍຕໍ່ເຮືອໄດ້. ສະນັ້ນເພິ່ນກໍຈະໂຄ້ງຢູ່ບ່ອນນີ້ ແລ້ວກໍຂີ່ລ່ອງກາຍເມືອງວັງວຽງໄປໃຕ້ພຸ້ນແຫຼະພີ່ນ້ອງ. ລອງໄປເບິ່ງບັນຍາກາດນຳກັນ. ປົກກະຕິແລ້ວເຮືອນີ້ກໍຈະບໍລິການແບບນີ້ທັງວັນເລີຍແຫຼະພີ່ນ້ອງ, ແຕ່ວ່ານັກທ່ອງທ່ຽວຈະນິຍົມມາຂີ່ກໍເປັນຊ່ວງຕອນເຊົ້າ ຕອນເຊົ້າ ເພື່ອເບິ່ງຕາເວັນຂຶ້ນ ແລ້ວກະຕອນແລງແບບນີ້ເນາະ ຊ່ວງຕາເວັນຕົກດິນ ເປັນຊັນເຊັດເນາະ ກໍຈະເຫັນບໍລຸນເນາະພີ່ນ້ອງ ຂຶ້ນຢູ່ທາງໜ້າພຸ້ນ. ອັນນີ້ກໍຖືວ່າເປັນສັນຍະລັກຂອງວັງວຽງເລີຍລະພີ່ນ້ອງ, ເຫັນຂີ່ບໍລຸນແບບນີ້ຢູ່ວັງວຽງແນ່ນອນເນາະ. ມື້ນີ້ກໍບໍ່ຂຶ້ນຫຼາຍລູກປານໃດ, ເຫັນຢູ່ທາງໜ້າມີສາມສີ່ລູກພີ່ນ້ອງ, ແລ້ວກໍຢູ່ທາງຂວາມືຈະບໍ່ເຫັນຕອນນີ້ເນາະ, ກໍເຫັນຢູ່ສອງສາມລູກ. ແລ້ວກໍຈະມີພາຣາມໍເຕີ ເບິ່ງຕາເວັນຕົກດິນນະພີ່ນ້ອງ. ກະເບິ່ງບັນຍາກາດໄປນຳກັນພີ່ນ້ອງ, ອາດຈະລ່ອງໄປໄກພໍສົມຄວນເນາະ, ຈະກາຍເຂດໃນເມືອງວັງວຽງໄປ, ລ່ອງກາຍຖ້ຳຈັງໄປພຸ້ນແຫຼະພີ່ນ້ອງ. ຖ້ຳຈັງວັງວຽງ ເປັນຖ້ຳທີ່ມີຊື່ສຽງ. ໄປເບິ່ງບັນຍາກາດນຳກັນ. ເມື່ອກີ້ນີ້ອຸ່ນໃຈເລີ່ມເປີດຄລິບຢູ່ທາງໜ້ານີ້ເລີຍ ຊ້າຍມື ຢູ່ທາງໜ້ານີ້ເລີຍ ຖືວ່າເລີ່ມເປີດຄລິບຖ່າຍຂຶ້ນໄປ. ອອກຈາກນີ້ໄປກໍຈະລ່ອງໄປເລື້ອຍໆ ຖືວ່າຈຸດທາງຊ້າຍມືນີ້ເປັນຈຸດທີ່ວ່າສິ້ນສຸດການລ່ອງກົງເປັງ ຫຼືວ່າທູບບິ້ງຫັ້ນລະ ແລ້ວກໍລ່ອງເຮືອກາຍັກກໍຈະມາອອກຢູ່ນີ້. ແຕ່ກ່ອນນັ້ນ ເທົ່າທີ່ອຸ່ນໃຈຈຳໄດ້ກໍຄືມີເປັນຂົວເນາະ ເປັນຂົວຂ້າມ ຂົວໄມ້ໄຜ່ຂ້າມຢູ່ຈຸດນີ້. ໂອ້ ພີ່ນ້ອງສັງເກດເບິ່ງຮ້ານອາຫານເຂດນີ້ກໍຖືວ່າບັນຍາກາດດີ ດີເລີຍ. ແຕ່ວ່າຊ່ວງລະດູຝົນນີ້ ແຕ່ລະປີນີ້ນ້ຳຖ້ວມທຸກປີພີ່ນ້ອງ ເຂດນີ້ເນາະ ເພາະວ່າຈະຢູ່ຕ່ຳໜ້ອຍໜຶ່ງ. ເຂດນີ້ເປັນເຂດໃນເມືອງພີ່ນ້ອງ ເປັນເຂດເມືອງວັງວຽງເລີຍລະ. ຮ້ານອາຫານ ໂຮງແຮມ ສັງເກດເບິ່ງແຕ່ຕຶກລຽບຂ້າງເນາະ ຕາຝັ່ງແມ່ນ້ຳຊອງນີ້ຖືວ່າເປັນໂຮງແຮມເບິດຫຼາຍພີ່ນ້ອງ. ກຳລັງປຸກຂຶ້ນມາໃໝ່ເລື້ອຍໆ ໂຮງແຮມກໍໄດ້. ທາງໜ້ານີ້ຍັງບໍ່ທັນແລ້ວເນາະ ຫຼັງໃຫຍ່ໆອີກ. ມາຍາມໃດກໍຄຶກຄື້ນຍາມນັ້ນເນາະ ສວຍງາມຄືເກົ່າພີ່ນ້ອງ ວັງວຽງ. ຜູ້ໃດມັກທຳມະຊາດ ພູຜາປ່າໄມ້ ບັນຍາກາດແບບນີ້ ມາວັງວຽງນີ້ຖືວ່າສຸດຍອດເລີຍ. ຊ່ວງນີ້ຖືວ່າເປັນຊ່ວງທີ່ວ່າດີເລີຍລະ ມາທ່ຽວຢູ່ເຂດນີ້ ເພາະວ່ານັກທ່ອງທ່ຽວບໍ່ຫຼາຍປານໃດ ແລ້ວກະອາກາດກະດີ ຝົນກະຍັງບໍ່ທັນຫຼາຍເທື່ອພີ່ນ້ອງ. ກະຖືວ່າຝົນຕົກມາຫຼາຍຫ່າພໍສົມຄວນ ແຕ່ວ່າອາກາດກະບໍ່ຮ້ອນປານໃດ ແລ້ວກະບໍ່ຝົນປານໃດ ກະສະພາບອາກາດປອດໂປ່ງ ແຈ້ງສະຫວ່າງແບບນີ້ພີ່ນ້ອງ ສຸດຍອດເລີຍ. ທີ່ເຫັນຢູ່ທາງໜ້ານີ້ກໍຄືເປັນທ່າເຮືອ ບ່ອນທີ່ເຮົາຂຶ້ນເຮືອມື້ກີ້ນີ້. ເຮົາຈະລ່ອງໄປເລື້ອຍໆ ຫຼັງຈາກນັ້ນກໍຈະຂີ່ກັບຂຶ້ນມາເນາະ ຂຶ້ນມາຫາທ່າເຮືອ ມາອອກຢູ່ບ່ອນຈຸດເດີມພີ່ນ້ອງ. ກໍຈະມີຢູ່ສອງຟາກ ອີກຟາກນ້ຳເບື້ອງນັ້ນ ແລ້ວກໍຢູ່ເບື້ອງນີ້ທ່າເຮືອ ກໍມີຫຼາຍບ່ອນຢູ່ເນາະພີ່ນ້ອງ ແລ້ວແຕ່ທ່ານມັກຢູ່ຈຸດໃດ ຈະຂຶ້ນຈຸດໃດລົງຈຸດໃດເນາະ. ເຮືອນີ້ເປັນເຮືອທີ່ວ່າສາມາດນັ່ງ ຜູ້ໂດຍສານນັ່ງໄດ້ສອງຄົນພີ່ນ້ອງ ສອງທ່ານ. ສ່ວນວ່າຄ່າບໍລິການຂີ່ເຮືອນີ້ກໍຄືຄົນໜຶ່ງ 90 ພັນພີ່ນ້ອງ ກໍໝາຍຄວາມວ່າເຮືອລຳໜຶ່ງນີ້ຖືກຢູ່ 180,000 ກີບ ສາມາດຂີ່ໄດ້ປະມານ 30 35 ນາທີນີ້ແຫຼະພີ່ນ້ອງ ລວມໆນະ. ໂອ້ ຕາເວັນນີ້ກຳລັງຊິລັບຂອບຟ້ານະ ກຳລັງງາມພີ່ນ້ອງ ຊ່ວງນີ້ຖືວ່າເປັນຊ່ວງທີ່ວ່ານັກທ່ອງທ່ຽວລົງມາຂີ່ເຮືອນີ້ຫຼາຍທີ່ສຸດລະ ແລ້ວກໍຂຶ້ນບອລລູນ ຂີ່ພາຣາມໍເຕີ ກໍຖືວ່າຊ່ວງນີ້ທັງພື້ນດິນ ທັງນ້ຳ ທັງເທິງອາກາດພຸ້ນເນາະພີ່ນ້ອງ ກໍມີຄົນເນາະ ຄົນຢູ່ທາງໜ້າພຸ້ນ ເຫັນບອລລູນບໍ່ ເປັນພາຣາມໍເຕີເນາະພີ່ນ້ອງ. ໄປຢູ່ມຸມສູງເບິ່ງລົງມາ ຍາມນີ້ກໍຖືວ່າງາມພໍສົມຄວນ. Beautiful sunset. Yeah. Yeah. ໂອ້ ງາມຫຼາຍ ງາມຫຼາຍ ຊ່ວງແລງໆແບບນີ້ພີ່ນ້ອງ ຈະຂີ່ໄປເລື້ອຍໆຈົນກາຍຖ້ຳຈັງໄປ. ປົກກະຕິອຸ່ນໃຈກໍເຄີຍມາຂີ່ຫຼາຍເທື່ອແລ້ວເນາະ ຂີ່ເຮືອຫາງຍາວແບບນີ້ ຊົມບັນຍາກາດເມືອງວັງວຽງ. ກາຍຖ້ຳຈັງໄປກໍຈະມີງົວມີຄວາຍອາບນ້ຳພີ່ນ້ອງ ລອງໄປເບິ່ງນຳກັນ. ອັນນີ້ກໍຖືວ່າເປັນຂົວທີ່ວ່າຂ້າມແມ່ນ້ຳຊອງນີ້ ຂົວທີ່ວ່າເປີດຂຶ້ນມາໃໝ່ເນາະ ໜ້າຈະປະມານ 2-3 ປີເນາະພີ່ນ້ອງ. ເຂດນີ້ນ້ຳຕື້ນແຮງພີ່ນ້ອງ ນ້ຳຕື້ນແຮງ. ກໍຕ້ອງໄດ້ໄປຕາມຊ່ອງທີ່ວ່າມັນເລິກແດ່ໜ້ອຍໜຶ່ງເນາະ. They are wild or they No, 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 they belong to the farmers. ຄວາຍພີ່ນ້ອງ ຄວາຍອາບນ້ຳຕອນແລງໆແບບນີ້ເນາະ ຫຼັງຈາກກິນຫຍ້າຕອນສວຍມາເນາະ ຈະມາລົງອາບນ້ຳ ຖືວ່າລຽບແຄມນ້ຳນີ້ມີຄວາຍຫຼາຍເລີຍລະພີ່ນ້ອງ ເປັນຈຸດເປັນຈຸດໄປ ແຕ່ວ່າເຂດນີ້ນ້ຳຕື້ນຫຼາຍ ອາດຈະມີວັງທີ່ວ່າບ່ອນເລິກໜ້ອຍໜຶ່ງ ໃຫ້ຄວາຍໄດ້ລົງອາບນ້ຳ. ກະຈະລ່ອງລົງໄປຕື່ມໜ້ອຍໜຶ່ງເນາະພີ່ນ້ອງ ລ່ອງລົງໄປຕື່ມໜ້ອຍໜຶ່ງກະຊິຮອດຈຸດສິ້ນສຸດ ຫຼັງຈາກນັ້ນກະຊິຕ່າວກັບຄືນມາພີ່ນ້ອງ ຂຶ້ນໄປທ່າເຮືອຄືເກົ່າ. ຕອນນີ້ເຮົາກະຕ່າວເຮືອກັບແລ້ວພີ່ນ້ອງ ຕ່າວຫົວເຮືອກັບໄປ ເຫັນພູເຫັນຜາຢູ່ທາງໜ້າພຸ້ນບໍ່ພີ່ນ້ອງ ງາມຫຼາຍເນາະ ຫຼັງຈາກຕາເວັນລັບຂອບຟ້າໄປ ຖືວ່າເປັນສີ ເກືອບອອກວ່າເປັນສີຊົມພູເລີຍລະ ທ້ອງຟ້າງາມແຈ້ງສະຫວ່າງດີມື້ນີ້. ຕອນນີ້ກະຖືວ່າເຮົາຂຶ້ນກັບໄປທີ່ທ່າເຮືອພີ່ນ້ອງ ກັບໄປທ່າເຮືອລະ. ນັກທ່ອງທ່ຽວກະຍັງຫຼາຍຢູ່ເນາະ ກຳລັງຂຶ້ນໆລ່ອງໆກັນຢູ່. ປາໂທ້ ຫຼາຍໂຕພໍສົມຄວນເນາະ ໜ້າຈະເປັນຄອບຄົວໃຫຍ່ເລີຍແຫຼະ ອາບນ້ຳກັນຢ່າງສະໜຸກສະໜານເລີຍ. ງົວ ບໍ່ມີງົວນະ ມີແຕ່ຄວາຍພີ່ນ້ອງເອີຍ. ຈຸດທີ່ເຫັນຢູ່ທາງຊ້າຍມືນີ້ກໍຄືຖ້ຳຈັງນັ້ນເອງພີ່ນ້ອງ. ຖ້ຳຈັງວັງວຽງ ກໍຖືວ່າເປັນຖ້ຳໜຶ່ງທີ່ວ່າມີຊື່ສຽງຢູ່ວັງວຽງ ທີ່ວ່າບໍ່ໄກຈາກຕົວເມືອງວັງວຽງ ມາໄດ້ສະດວກສະບາຍເນາະ ກໍຖືວ່າສວຍງາມພໍສົມຄວນເນາະ ຢູ່ທາງໃນພີ່ນ້ອງ. ຂຶ້ນມາໃກ້ຮອດທ່າເຮືອແລ້ວພີ່ນ້ອງ ຢູ່ທາງໜ້າພຸ້ນເລີຍ ທ່າເຮືອທີ່ເຮົາ ຈຸດເຮົາຂຶ້ນເຮືອເມື່ອກີ້ເນາະ. ສະນັ້ນເຮົາກໍຈະໄປລົງເຮືອຢູ່ຈຸດເກົ່າຫັ້ນເລີຍພີ່ນ້ອງ. ກໍຖືວ່າປະມານນີ້ເນາະ ການຂີ່ເຮືອຊົມບັນຍາກາດເມືອງວັງວຽງພີ່ນ້ອງ ຊ່ວງຕາເວັນຕົກດິນແບບນີ້ກໍຖືວ່າເປັນຊ່ວງທີ່ສວຍງາມເລີຍແຫຼະ. ແລະອີກຢ່າງຕອນເຊົ້າກໍງາມເຊັ່ນກັນເນາະ ຖ້າຫາກວ່າທ້ອງຟ້າແຈ້ງປອດໂປ່ງ ຕອນເຊົ້າກໍງາມເຊັ່ນກັນ. ກໍຊິປະມານນີ້ພີ່ນ້ອງ ຈັ່ງໃດກໍຄືເກົ່າເນາະ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ກໍຫວັງວ່າຖ້າທ່ານໃດເຂົ້າມາແລ້ວ ກໍຄົງຈະເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກໍຊິຂໍລາທ່ານຜູ້ຊົມໄປສ່ຳນີ້ ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.